ອັນນີ້ກຳລັງອອກຈາກຫ້ອງເນາະ ຊິໄປຕະຫຼາດ ໄປຫາຊື້ແນວກິນຢູ່ຕະຫຼາດ. ຕອນນີ້ຫາກໍຮອດໄຟແດງໃຫຍ່ເນາະ ຢູ່ສາຍໃຕ້ເນາະ ໄປຕະຫຼາດໜອງບົວຂາວ. ມາຮອດດອນນູນ ຍັງບໍ່ຮອດຕະຫຼາດເນາະ. ຕອນນີ້ເຮົາມາຮອດຕະຫຼາດແລ້ວເນາະ ກໍລຸ້ນເຮົາຊິຊື້ຫຍັງກິນມື້ນີ້. ພໍດີມີໂລ 2 ຂີດເດ້. ຕອນນີ້ມາເຫັນໄຂ່ມົດແດງງາມໆເນາະ. ໂອ້ໂຫ ໂລ 2 ຂີດຈະໝົດບໍ່ນີ້? ໝົດບໍ່ໄດ້ ໄປໃຫ້ໝົດໄປເຖາະ. ຕອນນີ້ຍັງເລີກຫຍັງບໍ່ໄດ້ຢູ່ເນາະ ຮອດຕະຫຼາດແລ້ວ. ມີແຕ່ມີປາ ມີຫຍັງຄົບຊຸດເນາະ ມີໜໍ່ໝອກໜໍ່ໄມ້ ປາຄໍເຍີກໍມີ ປານິນ. ຕອນນີ້ສິ່ງທີ່ເຮົາຢາກກິນ ແລະ ສິ່ງທີ່ເຮົາຢາກເຫັນບໍ່ເຫັນຕອນນີ້ເນາະ ເຫັນແຕ່ໜໍ່ໄມ້ກັບໄຂ່ມົດແດງ. ຖືວ່າເຮົາມາຜິດມື້ ຫຼືວ່າຈັ່ງໃດເນາະ ບໍ່ເຫັນໂຕທີ່ເຮົາຢາກໄດ້. ໂດຍ ໄດ້ແລ້ວ. ຕອນນີ້ກຳລັງຊິກັບເນາະ ເຮົາໄດ້ສິ່ງທີ່ເຮົາຕ້ອງການຮຽບຮ້ອຍແລ້ວ ຖືວ່າຜິດມື້ມາມັນບໍ່ໄດ້ ວ່າຢາກໄດ້ໜູ ຢາກໄດ້ໜູຫວາຍ ວ່າຢາກໄດ້ ບໍ່ໄດ້ເນາະ ມາບໍ່ຖືກມື້. ໃນທີ່ສຸດກໍໄດ້ແນວກິນຄືໄຂ່ມົດແດງເນາະມື້ນີ້ ວ່າຢາກໄດ້ໜູຫວາຍມາແກງໃສ່ສານລະ ມາອ່ອມໃສ່ສານບໍ່ໄດ້ຊ້ຳ ກໍເລີຍໄດ້ໄຂ່ມົດແດງມາກິນ. ມື້ນີ້ກິນໄຂ່ມົດແດງໄປກ່ອນເນາະ ດຽວມື້ໜ້າເຮົາຈະຫາແນວກິນໃໝ່ ວ່າຢາກໄດ້ໜູບໍ່ໄດ້ເນາະ. ຄລິບນີ້ຊິຝາກໄວ້ສ່ຳນີ້ ກ້ອຍໄຂ່ມົດແດງເນາະ ກັບແກງໄຂ່ມົດແດງໃສ່ຜັກຫວານ ສຸດຍອດ. ບາຍບາຍ.